ຕາມບ່າ ກໍເລີຍຂັບລົດຈັກໄປ. ໂອ້ ຕອນນີ້ກໍເຮົາກໍເລີຍມາຮອດແລ້ວເນາະ ກໍໄວພໍສົມຄວນຢູ່ ກໍມາເຫັນຫຼາຍ ມາເຕີບເຕີວ່າ ກໍເລີຍມາຖ່າຍຣີວິວຊະກ່ອນ. ກ່ອນຊິເອົານີ້ກໍບໍ່ແມ່ນງ່າຍ ຖ່າຍໄດ້ບອກຣີວິວໝາກຕອງ ຫຼືວ່າໝາກນັ້ນ ເຂົາເອີ້ນວ່າໝາກກອກ ແຕ່ວ່າໝາກກອກນີ້ກັນຖ່າຍຢູ່ ແຕ່ວ່າກັນບໍ່ໄດ້ເອົາເນາະ ໝາກກອກນີ້ ເຫັນຊະເຫັນຢູ່ ກໍເລີຍວ່າມາເອົາໝາກຕອງຢ່າງດຽວ ກໍມາເອົາແຕ່ໝາກຕອງແຫຼະ ບໍ່ເອົາໝາກອື່ນໆ ຖືວ່າມີບາດໜຶ່ງກໍຂຶ້ນກໍໄປພຸ້ນ ກໍສູງພໍສົມຄວນຢູ່ ກໍໝາກຕອງກໍມີປະມານ 20 ກໍແຫຼະ ໝາກຕອງນີ້ກະເອົາຢູ່ອັນນັ້ນ ຢູ່ແຖວບ້ານຫຼັກ 11 ນີ້ແຫຼະ ເມືອງບາຈຽງ ແຂວງຈຳປາສັກເດີທຸກຄົນ ຢູ່ອັນນັ້ນ ບ້ານໜອງນ້ຳຂາວ ເມືອງບາຈຽງ ແຂວງຈຳປາສັກເນາະ ທຸກຄົນຟັງຢູ່ ໃຜຢູ່ໄກຢູ່ໄກກະສາມາດຮັບຊົມຄລິບວິດີໂອນີ້ ກະຂໍຄົນລະໄລ ຂໍຄົນລະແຊ. ການມາເອົາໝາກຕອງຄັ້ງນີ້ກະມີຫຼາຍຄົນຢູ່ ສາມຄົນ ຖືວ່າໄປເອົາໝາກຕອງ ກໍໝາກຕອງເຂົາແຫຼະ ມາເອົານະ ບໍ່ໄດ້ຂໍຊ້ຳເລີຍ ໝາກຕອງນີ້ກໍຢູ່ແຄມທາງ ຖືວ່າແຄມທາງແຫຼະ ລຸກຈາກເຮືອນມາກໍປະມານຫຼັກໜຶ່ງນີ້ແຫຼະ ຢູ່ນີ້ກໍມີກໍໝາກກອກ ມາຖ່າຍໝາກກອກ ໝາກກອກ ກໍມາຖ່າຍໝາກຕອງ ໝາກຕອງແຫຼະ ກໍວ່າຫວັງວ່າຈະເອົາມາຕຳສົ້ມເດ້ ຫວັງນະ ແຕ່ວ່າຍັງບໍ່ທັນໄດ້ຕຳຕອນນີ້ ໄວ້ຕອນຕຳຈັ່ງຊິຖ່າຍຣີວິວໃຫ້ເບິ່ງເມີ ຖືວ່າຕຳເບິ່ງກໍຄືຊິແຈບຫຼາ ຕຳເບິ່ງເຈົ້າໜ່ວຍ ເຈົ້າໜ່ວຍ ກັນກໍບໍ່ເຄີຍເຫັນຈັກເທື່ອໝາກຕອງ ຫາກໍມາເຫັນນີ້ກໍ ໂອ້ ຫຼາຍພໍສົມຄວນຢູ່ເວີຍ ຕົກເຕັມຕົວໝົດ ອັນກາງດິນນີ້ນະ ກໍກາຍວ່າມັນ 20 ກໍພຸ້ນນະ ກໍກາຍວ່າຕົກຫຼາຍ ກໍເລິກກໍເຕີບເດ້ ເບິ່ງຕົ້ນໄມ້ກໍຄືວ່າ ໂອ້ ບໍ່ກ້າຂຶ້ນເດ້ ເປັນຄືປ່າຫຼົງນີ້ແຫຼະ ຢູ່ບ່ອນມັນມີພຸ້ນນະ ແຕ່ວ່າຢູ່ບ່ອນນອກນີ້ກະນັ້ນ ກ້ຽງຢູ່ ແຕ່ວ່າເຂົ້າໄປຢູ່ໃນມັນ ໂອ້ ມີແຕ່ກໍໝາກຕອງກໍເຕີບໆ ຕຶບກະຕຶບ ຢ້ານແຕ່ງູກໍພໍປານນັ້ນ ກັນກໍບໍ່ກ່ຽວແຫຼະ ບຸຍຈີ້ໄປ ກະຢາກຖ່າຍ ຂໍຖ່າຍຄລິບເລີຍເດ້ ມາຈະເອົາມາໃຫ້ທຸກສູໄດ້ເບິ່ງນຳກັນ ກໍຖ່າຍໄປຖ່າຍມາ ເພິ່ນວ່າ ໂອ້ ເວລາກໍໜ້ອຍແລ້ວ ກໍເລີຍວ່າອັດໄດ້ຊ່ຳນີ້ເອີຍທຸກຄົນເອີຍ. ກ່ອນຊິຈົບຄລິບນີ້ກໍຂໍຄົນລະໄລ ຂໍຄົນລະແຊ ກະມື້ນີ້ກໍຮັບດັນຜູ້ຕິດຕາມຄືເກົ່າເນາະທຸກຄົນເອີຍ. ຊ່ວງນີ້ມີຫຼາຍຄົນກໍຖາມມາ ບໍ່ວ່າຈະເປັນຜູ້ຕິດຕາມ ຍອດໄລ ຍອດວິວ ການທີ່ເຮົາສ້າງເພຈ ຢາກໃຫ້